ໂອເຄ ກໍຕໍ່ເລື່ອງທີສາມບາດນີ້ເນາະ. ເລື່ອງທີສາມນີ້ ລຸ້ນ ພີ່ນ້ອງເອີຍເນາະ. ມື້ນີ້ມີລຸ້ນເຊີໄພໃຫຍ່ອີກແລ້ວ ພີ່ນ້ອງເນາະ. ບອກເລີຍວ່າລຸ້ນເຊີໄພໃຫຍ່ ພີ່ນ້ອງເນາະ. ຕອນນີ້ ນີ້ພີ່ນ້ອງເອີຍເນາະ ເຊີໄພໃຫຍ່ພີ່ນ້ອງເອີຍ. ເງິນຈຳນວນນີ້ຊິເປັນຂອງຜູ້ໃດ ແລະ ນ້ອງພັດໄຊຊິເອົາໄປຊື້ຫຍັງ? ດຽວຖ້າຕິດຕາມເບິ່ງພີ່ນ້ອງເນາະ. ກໍຖືວ່າກ້ອນໃຫຍ່ເຕີບພີ່ນ້ອງເນາະ. ເປັນຈຳນວນເງິນຢູ່ ອ້າວ ພີ່ນ້ອງເອີຍ ມາເປີດພາບມາກັບລົດຄູ່ໃຈຂອງນ້ອງພັດໄຊ ພີ່ນ້ອງເນາະ. ມີຮອດອີ່ຫຍັງ ຫຼວງປູ່ຫຍັງອັນນີ້ ລວຍດີມີສຸກ ອີ່ຫຍັງ ອ່ານບໍ່ອອກພີ່ນ້ອງເອີຍເນາະ. ໂທ້ ລົດແກ່ເງິນແກ່ຄຳພໍ່ນ້ອງພັດໄຊເດ້ເນາະ ລົດຄູ່ໃຈເພິ່ນ ໄປຕະຫຼາດເນາະ ໄປຕະຫຼາດແຕ່ລະມື້ແຕ່ລະວັນ. ແຕ່ວ່າຍັງຂີ່ມ່ວນຢູ່ເດ້ພີ່ນ້ອງເນາະ ເພາະວ່າລາວເອົາຕານີ້ບໍ່ມີ ຕານີ້ເປັນຕາແຕ່ງແຫຼະ ຕານີ້ ຕາລາວຕາຫຼຽວນີ້ບໍ່ມີ ລາວເອົາໃສ່ທາງໃນມັນນີ້ອອກເບິດພີ່ນ້ອງເນາະ ມ້າງມັນເບິດ. ເຫັນເພິ່ນຈົ່ມຢູ່ແລ້ວກໍໄດ້ ເພິ່ນວ່າຢາກໄປດາວອັນລົດໄຟຟ້າທີ່ມັນເປັນສາມລໍ້ຫັ້ນນະພີ່ນ້ອງເນາະ ທີ່ມັນເປັນສາມລໍ້ ເປັນລົດໄຟຟ້າຄ້າຍໆ ຄືຊິວ່າໃດ ຜູ້ໃດເຄີຍເຫັນພີ່ນ້ອງເນາະ. ໂຕລາຄາ 2-3 ໝື່ນປາຍຫັ້ນນະ 30,000 ປາຍຫັ້ນນະພີ່ນ້ອງເນາະ 30,000 40,000 ນີ້ແຫຼະ ດຽວເພິ່ນຢາກໄປດາວ ເພິ່ນວ່າພໍກັນແດດກັນຝົນ ເພິ່ນວ່າ ວ່າລົດອັນນີ້ມັນກໍຂີ່ໄດ້ ແຕ່ວ່າຍາມຝົນຍາມຫຍັງນີ້ ແບບນີ້ແຫຼະພີ່ນ້ອງເນາະ ຝົນຕົກລິນ ຕົກເບິດມື້ເບິດເວັນ ເພິ່ນກະໄປມາຍາກພີ່ນ້ອງເນາະ ອີກຢ່າງເຄື່ອງຂອງກໍປຽກພີ່ນ້ອງເອີຍ. ເພາະວ່າເຮືອນນ້ອງພັດໄຊນີ້ບໍ່ມີລົດນອກລົດໃຫຍ່ຄືເພິ່ນພີ່ນ້ອງເນາະ ກະມີແຕ່ລົດຈັກນີ້ແຫຼະພີ່ນ້ອງເນາະ. ໄປຕະຫຼາດຕະລີແຕ່ລະມື້ຊື້ເຄື່ອງຊື້ຂອງ ຄັນບໍ່ໃສ່ຊາເລັ້ງນີ້ກະເອົາເຄື່ອງມາຍາກ ເພາະວ່າມັນຫຼາຍ ບາງມື້ກໍເກືອບເຕັມ ບາງມື້ກໍເຕັມຊາເລັ້ງພີ່ນ້ອງເນາະ. ເອົາ ມາພີ່ນ້ອງເອີຍ ມື້ນີ້ກະຝົນຕົກເນາະ ຕົກແຕ່ມື້ຄືນ ແຕ່ມື້ເຊົ້ານີ້ພຸ້ນແຫຼະ ຍັງບໍ່ເຊົາ ຈົນຕອນນີ້ທ່ຽງແລ້ວພີ່ນ້ອງເອີຍ. ຊິເຮັດຫຍັງໄດ້ແບບນີ້ເນາະ ຊິເຮັດຫຍັງ ຊິໄປໃສໄດ້ຄັນແບບນີ້. ໂອ້ຍ ກໍຈັ່ງວ່າ ໂພດໂພວ່າຕົກ ຕົກແທ້ຕົກວ່າ ຕົກຕັ້ງແຕ່ມື້ນ້ອງພັດໄຊໄປຂອນແກ່ນ ມື້ວັນເກີດເບົາລີພຸ້ນແຫຼະເນາະ ຈົນປັດຈຸບັນນີ້ກັບມາແຕ່ຂອນແກ່ນຍັງບໍ່ເຊົາພີ່ນ້ອງເນາະ. ໂອ້ ນ້ຳກໍຈົນຊິລົ້ນຄັນໜອງແລ້ວ ເຫັນບໍ່ພີ່ນ້ອງ. ປ່ອຍປາຫຼາຍເຕີບເດ້ປີນີ້ ວ່າຊິປ່ອຍຂາຍ ລ້ຽງປາຂາຍພ້ອມ ແຕ່ວ່າປາດຸກປາຄໍ່ກໍອັນໄປເບິດແລ້ວ ບໍ່ຈັກມັນຊິລົ້ນແລ້ວນະ. ໂດຍ ກາບທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຢູ່ທາງຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນອີກແລ້ວ ກໍພໍ້ກັນກັບນ້ອງພັດໄຊພີ່ນ້ອງເນາະ. ໃນຕອນນີ້ກໍຍັງຢູ່ເຮືອນເດີພີ່ນ້ອງເດີ ຍັງບໍ່ໄດ້ອອກໄປວຽກໄປງານທາງໃດ ເພາະວ່າຝົນຕົກໄປໃສບໍ່ໄດ້ພີ່ນ້ອງເນາະ. ວ່າຊິຂຶ້ນໄປເຮືອນຊານທາງບ້ານນ້ອງນ້ອຍກໍຍັງບໍ່ໄດ້ຂຶ້ນພີ່ນ້ອງເອີຍ ເພາະວ່າມື້ເຊົ້ານີ້ກໍຕື່ນ ນອນບໍ່ຢາກຫຼັບພີ່ນ້ອງ ຊ່ວງນີ້ຈັກນ້ອງພັດໄຊເປັນຫຍັງ. ເບິ່ງແປັບໜຶ່ງ ດຽວຕັ້ງກ້ອງກ່ອນພີ່ນ້ອງເນາະ ດຽວມີແນວຊິລົມກັບຊິຄຸຍກັບພໍ່ແມ່ພີ່ນ້ອງ FC ມີຫຼາຍເລື່ອງຢູ່ມື້ນີ້ພີ່ນ້ອງເນາະ. ແປັບໜຶ່ງ ຕັ້ງກ້ອງກ່ອນ. ໂອເຄພີ່ນ້ອງເນາະ ໄດ້ຍິນຢູ່ບໍ່ລະ ສຽງຝົນຕົກປະແປະ ປະແປະ ປະແປະ ພີ່ນ້ອງເນາະ. ຢ້ານບໍ່ໄດ້ຍິນສຽງຊັດເຈນຫັ້ນນະພີ່ນ້ອງເນາະ. ຊິເຂົ້າໃນເຮືອນພຸ້ນແຮງສຽງສັງກະສີກວບກວບຢູ່ພີ່ນ້ອງເອີຍ ກໍເລີຍວ່າອອກມານັ່ງຢູ່ນອກນີ້ຊະ ຢູ່ໜ້າເຮືອນປ້າພີ່ນ້ອງເນາະ. ເອົາ ພີ່ນ້ອງເນາະ ມື້ນີ້ກະທີແລກນ້ອງພັດໄຊກໍວ່າຊິຂຶ້ນໄປເບິ່ງວຽກງານຢູ່ທາງບ້ານເຮືອນ ໂອ້ ນ້ອງຊາຍ ແລ້ວໄປຕັດຜົມພີ່ນ້ອງເນາະ ກໍຊິຂຶ້ນໄປເບິ່ງວຽກງານຢູ່ທາງເຮືອນຊານນ້ອງນ້ອຍພຸ້ນແຫຼະເນາະ. ມື້ເຊົ້ານີ້ກໍໄດ້ໂທຖາມທາງພໍ່ຊ່າງເພິ່ນຢູ່ພີ່ນ້ອງເອີຍ ວ່າເພິ່ນສ້າງຮອດໃສແລ້ວ ເພິ່ນວ່າທາງນອກນີ້ແລ້ວເບິດແລ້ວພີ່ນ້ອງເນາະ ເພິ່ນວ່າເນາະ. ແມ່ນ ຂໍໂທດນຳ ທາງໃນນີ້ແລ້ວເບິດແລ້ວ ເພິ່ນວ່າຍັງເຫຼືອແຕ່ທາງນອກວ່າຊັ້ນເນາະ. ເພາະວ່າມື້ວານນີ້ກໍບໍ່ໄດ້ຂຶ້ນໄປ ຍ້ອນວ່າຝົນຕົກ ຊ່ວງນີ້ມັນໄປມາລຳບາກພີ່ນ້ອງເນາະ. ເພິ່ນກໍເລີຍວ່າບໍ່ໄດ້ຂຶ້ນໄປພີ່ນ້ອງເອີຍ. ແຕ່ມື້ນີ້ຫານ້ອງພັດໄຊໂທຖາມເພິ່ນ ເພິ່ນວ່າຊິຂຶ້ນໄປຢູ່ພີ່ນ້ອງເນາະ. ຊິຂຶ້ນໄປ ຊິນັ່ງໂດຍສານໄປວ່າຊັ້ນ. ນ້ອງພັດໄຊກະຄືຊິບໍ່ໄດ້ຂຶ້ນໄປດອກ ເພາະວ່າມັນທ່ຽງແຫຼະ ມື້ນີ້ກໍໄດ້. ທີແລກວ່າຊິຕັ້ງໃຈວ່າຕື່ນມາມື້ເຊົ້າ ມື້ເຊົ້ານີ້ຫາວ່າຊິໄປແຕ່ເຊົ້າ ຝົນບໍ່ຕົກ ຊິຂຶ້ນໄປດົງເຫັນ ໄປເບິ່ງວຽກເບິ່ງງານແຕ່ເຊົ້າ ແລ້ວຊິກັບລົງມາ ຊິເຂົ້າສະຫວັນຕໍ່ພີ່ນ້ອງເອີຍ. ແລ້ວບັດນີ້ເວລາມັນບໍ່ທ່ວມບໍ່ທັນ ນ້ອງພັດໄຊກໍເລີຍວ່າ ຄືຊິບໍ່ໄດ້ຂຶ້ນແລ້ວ ບັດນີ້ເອົາເປັນວ່າມື້ອື່ນມື້ຮືຊະ ພີ່ນ້ອງ ຟັງເບິ່ງ ເຄຍວຽກເຄຍງານຢູ່ເຮືອນໃຫ້ແລ້ວກ່ອນ ພີ່ນ້ອງເອີຍ ຈັ່ງຊິຂຶ້ນໄປເບິ່ງວຽກເບິ່ງງານທາງນັ້ນ ພີ່ນ້ອງເນາະ. ກໍບໍ່ໄດ້ປະບໍ່ໄດ້ຖິ້ມບໍ່ໄດ້ລືມດອກ ພີ່ນ້ອງເນາະ ເພາະວ່າຄືເຫັນຊ່ວງນີ້ນ້ອງພັດໄຊກໍຄາເລື່ອງແມ່ນຳແດ່ ພາແມ່ໄປຂອນແກ່ນຫັ້ນແຫຼະ ພີ່ນ້ອງເອີຍ. ດຽວຂໍເວົ້າເລື່ອງທີໜຶ່ງກ່ອນເນາະ. ເວົ້າເລື່ອງພາແມ່ໄປກວດຢູ່ຂອນແກ່ນຫັ້ນແຫຼະ ພີ່ນ້ອງເອີຍເນາະ. FC ເນາະ ຫຼາຍຄົນເພິ່ນວ່ານ້ອງພັດໄຊຄືບໍ່ເຂົ້າໄປຟັງນຳແມ່ ວ່າໝໍເພິ່ນວ່າແນວໃດແດ່ຫັ້ນນະ. ຕອນແມ່ເຂົ້າໄປຄັ້ງແລກຫັ້ນ ນ້ອງພັດໄຊບໍ່ຮູ້ວ່າໃຫ້ຍາດຕິພີ່ນ້ອງເຂົ້າໄປນຳໄດ້ເນາະ. ນ້ອງພັດໄຊນີ້ບໍ່ຮູ້ອີ່ຫຼີຕອນນີ້ ແຕ່ວ່າປ້ານ້ອງພັດໄຊ ສາວກຶມ ເພິ່ນເຂົ້າໄປຟັງນຳຢູ່ ພີ່ນ້ອງເອີຍ. ສາວກຶມເຂົ້າໄປຟັງນຳ ແລ້ວບັດນີ້ນ້ອງພັດໄຊລົງຄລິບນັ້ນໄປປຶບ ວ່າແມ່ຫາ ໝໍເພິ່ນໃຫ້ ໝໍເຂົ້າໄປຄັ້ງແລກ ໝໍເພິ່ນເບິ່ງບໍ່ເປັນ ພີ່ນ້ອງເນາະ. ໝໍນ້ອຍເພິ່ນເບິ່ງບໍ່ເປັນ ແລະ ເພິ່ນໃຫ້ອອກມາກ່ອນ ໃຫ້ອອກມາ ແລ້ວບັດນີ້ນ້ອງພັດໄຊໄດ້ອັດຄລິບ ເຮັດຄລິບອອກໄປ ແລ້ວອັບຄລິບລົງ ແລ້ວ FC ຫຼາຍຄົນເພິ່ນກະຄອມເມັນກັນເຂົ້າມາ ພີ່ນ້ອງ ກໍຫຼາຍຄົນເລີຍແຫຼະ. ເພິ່ນກໍວ່າ ພັດໄຊຕ້ອງເຂົ້າໄປຟັງກັບແມ່ນະ ວ່າໝໍເຂົາພູດອະໄລບ້າງ. ທາງນ້ອງພັດໄຊກໍເລີຍວ່າ ໂອ້ ເຂົ້າ ໃຫ້ຍາດຕິພີ່ນ້ອງເຂົ້າໄປນຳກໍໄດ້ຫັ້ນນະ ພີ່ນ້ອງເນາະ. ແຕ່ບັດນີ້ກໍເລີຍໄປຖ້າເຂົ້າໄປຮອບສອງ ພີ່ນ້ອງເນາະ ໝໍໃຫຍ່ ຖ້າໄປເຈີອາຈານໝໍຮອບສອງແຫຼະ ດົນເຕີບຫັ້ນເນາະ. ຈົນ 3 ໂມງແລງຈັ່ງໄດ້ເຂົ້າໄປ 3 ໂມງ 4 ໂມງນີ້ແຫຼະ ຈັ່ງໄດ້ເຂົ້າໄປພົບອາຈານໝໍ. ແລ້ວນ້ອງພັດໄຊກັບນ້ອງເບວຫາ ຫຼັບ ພີ່ນ້ອງເນາະ ຫຼັບຄາຕັ່ງ ເມື່ອຍແຮງເດ້ ແບບຊິວ່າໃດ ແບບມັນຢູ່ໂຮງໝໍແຫຼະ ມັນບໍ່ມີແນວເຮັດ ແບບມີແຕ່ນັ່ງຖ້າຫັ້ນແຫຼະເນາະ. ນ້ອງພັດໄຊໄດ້ຫຼັບ ນັ່ງແບບປິ່ນຫຼັງໃສ່ນີ້ແຫຼະ ແມ່ກໍນັ່ງປິ່ນຫຼັງໃສ່ນ້ອງພັດໄຊ ນ້ອງພັດໄຊກໍປິ່ນຫຼັງໃສ່ແມ່ ແລະ ແມ່ເພິ່ນເອີ້ນລາຍຊື່ເນາະ ນ້ອງພັດໄຊເພິ່ນຫຼັບ ແລ້ວແມ່ຫາເຂົ້າໄປກ່ອນ ນ້ອງພັດໄຊເລີຍບໍ່ໄດ້ຍິນ. ທີແລກຕັ້ງໃຈວ່າຊິເຂົ້າໄປຟັງໝໍເພິ່ນເວົ້າຫັ້ນແຫຼະ ວ່າເພິ່ນໃຫ້ເຮັດແນວໃດແນວໃດ ແຕ່ວ່ານ້ອງພັດໄຊກໍບໍ່ໄດ້ເຂົ້າໄປ ພີ່ນ້ອງເນາະ. ແຕ່ວ່າສາວກຶມເພິ່ນເຂົ້າໄປຟັງນຳ ເຂົ້າໄປຟັງນຳສອງເທື່ອ ເຂົ້າໄປສອງຮອບ ກໍເຂົ້າໄປ ສາວກຶມກໍເຂົ້າໄປເບິດສອງຮອບເນາະ. ເພິ່ນກະເວົ້າງ່າຍວ່າເພິ່ນເປັນຜູ້ພາແລ່ນເນາະ ແລ່ນທຸກຢ່າງ ເພາະວ່າເຮົາໄປເອງກໍບໍ່ເປັນແນ່ນອນ ໄປບໍ່ຖືກແນ່ນອນເນາະ. ກໍໄດ້ສາວກຶມຫັ້ນແຫຼະ ເພິ່ນແລ່ນເອກະສອກເອກະສານນັ້ນນີ້ ເຮັດນັ້ນເຮັດນີ້ໃຫ້ ໂທ ທຸກຢ່າງເລີຍວ່າຊັ້ນຊະ. ຄະແນນວ່າສາວກຶມບໍ່ພາໄປກະຄືຊິໄປບໍ່ເປັນພີ່ນ້ອງເນາະ ແລ້ວກະຊິບໍ່ຮູ້ວ່າຊິເປັນແນວໃດແດ່ ເພາະວ່າທາງໝໍຢູ່ມຸກ ທີແລກໝໍເພິ່ນໃຫ້ແມ່ນ້ອງປາໄຊຜ່າຕັດ ແລ້ວບັດນີ້ພໍ່ນ້ອງປາໄຊເລີຍຖາມສາວກຶມ ໂທຖາມສາວກຶມວ່າ ຢາກໄປກວດຢູ່ຂອນແກ່ນວ່າມັນເປັນໂລກນີ້ແທ້ໆບໍ່ ແລ້ວກໍຈົນວ່າສາວກຶມເພິ່ນກໍພາໄປນັ້ນນີ້ ຈົນວ່າເຂົ້າໄປພົບໝໍໃຫຍ່ ອາຈານໝໍຫັ້ນແຫຼະ ເພິ່ນກໍເລີຍວ່າ ບໍ່ຜ່າຕັດກໍໄດ້ ຄື FC ຮູ້ຫັ້ນແຫຼະເນາະ ເພາະວ່ານ້ອງປາໄຊເຮັດໄປ ອັດຄລິບໄປ ອະທິບາຍໄປຫຼາຍຄລິບເຕີບແລ້ວ ແຕ່ວ່າອັນນີ້ກໍຢາກມາຊີ້ແຈງອີກໜ້ອຍໜຶ່ງພີ່ນ້ອງເນາະ. ເພິ່ນກໍວ່າ ບໍ່ຕ້ອງຕົກໃຈ ມັນບໍ່ແມ່ນກ້ອນເນື້ອຮ້າຍແຮງ ມັນເປັນແຄ່ຖົງນ້ຳພີ່ນ້ອງເນາະ ເປັນຖົງນ້ຳທົ່ວໄປ ແບບວ່ານ້ຳຫຼໍ່ລ້ຽງເຮົານີ້ແຫຼະພີ່ນ້ອງເນາະ. ບໍ່ຕ້ອງຢ້ານເພິ່ນວ່າ ແຕ່ເພິ່ນກໍຍັງບໍ່ໝັ້ນໃຈ 100% ວ່າມັນ ຄັນວ່າມັນແຕກມັນຫຍັງນີ້ ມັນຊິເປັນເລືອດຄືອັນນັ້ນຫັ້ນນະພີ່ນ້ອງເນາະ. ແຕ່ວ່າເພື່ອຄວາມໝັ້ນໃຈ ເພື່ອຄວາມສະບາຍໃຈຂອງເຮົາ ເພິ່ນວ່າໃຫ້ອີກ 2 ເດືອນ ໝໍເພິ່ນນັດໃຫ້ໄປ MRI ໃໝ່ອີກເທື່ອໜຶ່ງ ຢູ່ຄລີນິກ ຢູ່ໂຮງໝໍສີນະຄະລິນ ຢູ່ໂຮງໝໍເພິ່ນເອງຫັ້ນແຫຼະເນາະ ແລະເອົາໃບກວດໃຫ້ເພິ່ນເບິ່ງນັ້ນນີ້ ວ່າສະຫຼຸບນີ້ມັນເປັນແນວໃດແນວໃດເນາະ. ປະມານນັ້ນ ກໍຖ້າຕິດຕາມເບິ່ງອີກ 2 ເດືອນເນາະ ອາການແມ່ນ້ອງປາໄຊ ຖ້າຫາກວ່າເພິ່ນບໍ່ໄດ້ເຈັບແຮງ ບໍ່ໄດ້ເປັນຫຍັງນັ້ນນີ້ ກະຄືເຮົາໃຊ້ຊີວິດປົກກະຕິເລີຍພີ່ນ້ອງເນາະ. ແລ້ວກະ FC ເພິ່ນກະຫຼາຍຄອມເມັນເນາະ ນ້ອງປາໄຊກະອ່ານແທບວ່າທຸກຄອມເມັນພຸ້ນແຫຼະ ແຕ່ວ່າບາງເທື່ອບາງທີອາດຊິບໍ່ໄດ້ຕອບເບິດທຸກຄອມເມັນ ກໍຕ້ອງຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ເພາະວ່າກະຫຼາຍແຮງນະ FC ຄອມເມັນ ນ້ອງປາໄຊກໍບໍ່ຄິດວ່າແບບຊິມີກຳລັງໃຈ ມີພໍ່ແມ່ພີ່ນ້ອງໃຫ້ຄວາມສົນໃຈ ແລະກະເປັນກຳລັງໃຈທາງນ້ອງປາໄຊກັບແມ່ນີ້ຫຼາຍພີ່ນ້ອງ ຫຼາຍພໍສົມຄວນເນາະ. ແລ້ວກະໃຫ້ຄຳແນະນຳ ກໍຄືເວົ້າໃຫ້ມັນມີທັງເພິ່ນໂທມານຳ ແລ້ວກໍມື້ໄປຮອດປຶບ ມີທັງພໍ່ເພິ່ນຢູ່ທາງອີ່ຫຍັງ ເກົາຫຼີ ເພິ່ນກໍລ້ຽງເຂົ້ານຳ ກໍດີເນາະ. ຍອມຮັບວ່າປະເທດໄທນີ້ກໍໝໍກໍເກັ່ງ ແລ້ວກໍມີແຕ່ຄົນໃຈດີ ຄືໝໍເພິ່ນກໍແນະນຳເຮົານັ້ນນີ້ນັ້ນນີ້ພີ່ນ້ອງເນາະ ກໍຫຼາຍຢ່າງຫຼາຍແນວພີ່ນ້ອງເອີຍ. ໂອເຄ ເລື່ອງແມ່ນ້ອງປາໄຊ ເອົາສ່ຳນີ້ໄວ້ກ່ອນພີ່ນ້ອງເນາະ. ດຽວອີກ 2 ເດືອນຮູ້ຜົນວ່າຊິເປັນແນວໃດ ໄດ້ຜ່າຕັດກໍບໍ່ໄດ້ຜ່າຕັດເນາະ. ແລ້ວມາເຂົ້າເລື່ອງທີສອງບາດນີ້ພີ່ນ້ອງເນາະ. ເລື່ອງທີສອງນີ້ເປັນເລື່ອງພໍ່ຊ່າງພີ່ນ້ອງເນາະ ເລື່ອງເງິນຈຳນວນ 9,000 ບາດພີ່ນ້ອງເນາະ. ເງິນຈຳນວນ 9,000 ບາດ ທີ່ວ່າທາງແມ່ໃຫຍ່ໃຈດີເພິ່ນຝາກມາໄວ້ນຳນ້ອງປາໄຊ ໃຫ້ນ້ອງປາໄຊນີ້ຊື້ກະເບື້ອງກະໂລ ໄປຕິດໃຫ້ພໍ່ຊ່າງຫັ້ນແຫຼະພີ່ນ້ອງເນາະ. ແຕ່ວ່າບາດນີ້ນ້ອງປາໄຊໄປຖາມພໍ່ຊ່າງເພິ່ນແລ້ວເນາະ ວ່າລະຫວ່າງກະໂລຕິດເຮືອນກັບອິດບລັອກກໍ່ເຮືອນ ຄິດວ່າໂຕໃດມັນສຳຄັນກວ່າ ແລະ ໂຕໃດເຈົ້າຄິດວ່າເຈົ້າຢາກໄດ້ຫັ້ນນະ. ນ້ອງປາໄຊໄປຖາມເພິ່ນ ເພິ່ນກໍວ່າ ພໍ່ຂໍເລືອກອິດບລັອກຊະ ເພິ່ນວ່າເນາະ ຂໍເລືອກອິດບລັອກ 1,000 ກ້ອນ ແລ້ວກໍຖ້າຫາກວ່າເງິນເຫຼືອແລ້ວເພິ່ນຂໍເປັນປູນ. ແລ້ວນ້ອງປາໄຊກໍເລີຍວ່າ ໂອເຄ ກະຊັ້ນຕົກລົງ ດຽວນ້ອງປາໄຊຊິສັ່ງເປັນບລັອກໄປໃຫ້ 1,000 ກ້ອນ ແລ້ວຖ້າຫາກວ່າເງິນເຫຼືອເທົ່າໃດ ນ້ອງປາໄຊຊິສັ່ງປູນໃຫ້ອີກ ຈົນເບິດເງິນພຸ້ນແຫຼະພີ່ນ້ອງເນາະ ຈົນເບິດເງິນຈຳນວນ 9,000 ບາດພຸ້ນແຫຼະ. ວ່າຕອນນີ້ນ້ອງປາໄຊກໍໄດ້ສັ່ງໄປແລ້ວ ບລັອກ ສັ່ງນຳຮ້ານຄົນຮູ້ຈັກ ຮ້ານໝູ່ ພໍດີວ່າໝູ່ນ້ອງປາໄຊເພິ່ນເປີດຮ້ານ ເພິ່ນເອີ້ນຫຍັງ ຢຽບບໍ ຢຽບອິດບລັອກໃໝ່ພີ່ນ້ອງເນາະ. ແຕ່ວ່ານ້ອງປາໄຊເບິ່ງງາມ ບລັອກເພິ່ນໃຫຍ່ຄັກ ງາມແບບອັນນັ້ນນະ ກໍເລີຍວ່າສັ່ງນຳໝູ່ ຕ່າງອຸດໜູນໝູ່ເລີຍພີ່ນ້ອງເອີຍ. ຜູ້ໃດເພິ່ນກໍຢູ່ແຖວອັນ ເຮືອນໝູ່ນ້ອງປາໄຊ ທີ່ວ່າຮ້ານທີ່ສັ່ງນຳໝູ່ຫັ້ນ ຢູ່ແຖວອັນທີ່ດິນບ່າວບີ້ພຸ້ນແຫຼະພີ່ນ້ອງເນາະ ບ້ານນາຊາຍ ກໍໄກກັນຈາກບ້ານພໍ່ຊ່າງກໍໄກເຕີບ ປະມານ 30-40 ກິໂລພຸ້ນແຫຼະພີ່ນ້ອງເອີຍ. ແຕ່ວ່ານ້ອງປາໄຊຖາມລາຍລະອຽດແລ້ວ ເພິ່ນວ່າໄປສົ່ງໃຫ້ໄດ້ ໄປສົ່ງໃຫ້ໄດ້ ເພິ່ນວ່າຂໍໃກ້ໆໄປໄດ້ເບິດພີ່ນ້ອງເນາະ. ຖ້າຫາກວ່າມັນຫຼາຍພີ່ນ້ອງເນາະ ຕ້ອງລະດັບ 700-800 ຄືວ່າ 1,000 ກ້ອນຂຶ້ນໄປ ເພິ່ນກໍຈັ່ງໄປສົ່ງພີ່ນ້ອງເນາະ. ຄືວ່າ 500-600 ກໍໜ້າຈະໄປ ແຕ່ວ່ານ້ອງບັດໄຊກໍສັ່ງໄປ 1,100 ເພາະວ່າພໍ່ຊ່າງເພິ່ນຕ້ອງການ 1,100 ຫັ້ນນະພີ່ນ້ອງເນາະ ປະມານນັ້ນ. ແລ້ວກໍເລື່ອງ ນ້ອງບັດໄຊກໍຖາມແຫຼະເນາະ ຖາມຜູ້ໃຫຍ່ເຈົ້າຂອງເງິນແຫຼະ ທາງແມ່ເພິ່ນກໍວ່າ ໂອເຄລູກ ແລ້ວແຕ່ລູກເລີຍ ແລ້ວແຕ່ພໍ່ຊ່າງເລີຍວ່າເພິ່ນຕ້ອງການໂຕໃດ ໃຫ້ລູກຈັດການເລີຍ. ເພາະວ່າທີແລກຫາຈຸດປະສົງແມ່ເພິ່ນວ່າຢາກໃຫ້ ກະແນມວ່ານັ້ນແຫຼະ ຢາກໃຫ້ເອົາເງິນຈຳນວນນີ້ໃຫ້ຊື້ກະໂລໄວ້ຕິດໃຫ້ລາວຫັ້ນແຫຼະພີ່ນ້ອງ ແຕ່ວ່າເຮືອນລາວເພິ່ນບໍ່ແລ້ວ ລາວກໍເລີຍວ່າຂໍເລືອກເປັນກໍ່ກ່ອນຊະ ຂໍອິດບລັອກມາກໍ່ເຮືອນກ່ອນ ລາວວ່າ. ນ້ອງປາໄຊກໍເລີຍວ່າ ໂອເຄ ຄັນວ່າແນວນັ້ນກະຊິສັ່ງໄປໃຫ້ເນາະພີ່ນ້ອງເນາະ. ຜູ້ແຫຼະ ກະລົມກັບພໍ່ຊ່າງແລ້ວ ມື້ເຊົ້ານີ້ໂທໄປບອກລາວວ່າ ເອົາເປັນວ່າເຈົ້າແລ້ວເຮືອນແລ້ວຊານນ້ອງນ້ອຍເດີພໍ່ຊ່າງເດີ ວ່າອີກປະມານ ລາວວ່າອີກປະມານ 2-3 ມື້ນີ້ໜ້າຈະສາບແລ້ວເຮືອນນ້ອງນ້ອຍ ຖ້າຫາກວ່າບໍ່ມີຫຍັງຜິດພາດເນາະ. ນ້ອງປາໄຊກໍເລີຍວ່າ ໂອເຄ ຄັນຊັ້ນກະແນວນັ້ນກໍໄດ້ ເອົາວ່າເຈົ້າແລ້ວເຮືອນນ້ອງນ້ອຍກ່ອນ ແລ້ວເຈົ້າຈັ່ງໂທບອກເຮົາ ແລ້ວເຮົາຊິໃຫ້ອິດບລັອກກັບພວກປູນພວກຫຍັງໄປສົ່ງໃຫ້ ວ່າຊັ້ນເນາະ. ກໍມີແຕ່ແນວນັ້ນແຫຼະພີ່ນ້ອງເນາະ ເລື່ອງທີສອງຜ່ານໄປເນາະ ເລື່ອງພໍ່ຊ່າງພີ່ນ້ອງເອີຍ. ແລ້ວກໍ ອັນນັ້ນໄດ໋ ມື້ວານນີ້ກະນ້ອງ ນ້ອງເຕີຍ ມື້ວານນີ້ກະນ້ອງໃບເຕີຍນີ້ ຖືວ່າຮັບໂຊກໃຫຍ່ແຮງພີ່ນ້ອງເນາະ ໂຊກໃຫຍ່ລົ້ນທັບຫຼັງຄາເຮືອນນ້ອງເບວ ນ້ອງໂບພຸ້ນແຫຼະ ຖືວ່າໃຫຍ່ອີ່ຫຼີພີ່ນ້ອງເນາະ. ເພາະວ່າເທື່ອແລກບ່າວລີເຊີໄພໂທລະສັບໄອໂຟນ 17 ລາຄາ 30,000 ບາດ. ເທື່ອທີສອງ ບ່າວບີ້ເຊີໄພເງິນຈຳນວນ 5,000 ບາດ ໃຫ້ໄປໃຊ້ໜີ້. ເທື່ອທີສາມ ບ່າວຍາວເຊີໄພເງິນຈຳນວນ 11 ລ້ານກີບ ຄືວ່າປະມານ 500-600 ດອນນີ້ແຫຼະເນາະ. ທີແລກອ້າຍເພິ່ນ ອ້າຍຍາວນີ້ເພິ່ນວ່າຊິຊື້ໂທລະສັບໃຫ້ນ້ອງໃບເຕີຍ ແຕ່ວ່າທາງບ່າວລີເພິ່ນຊື້ໃຫ້ກ່ອນ ກໍເລີຍວ່າຜູ້ໃຫຍ່ເພິ່ນຫາໃຫ້ເອົາເງິນຈຳນວນນັ້ນຫາໄປໃຊ້ໜີ້ເນາະ. ເທື່ອທີສາມ ເທື່ອທີສີ່ອີກ ລອບດຶກອີກເນາະ ບ່າວລີໃຫ້ອີກ ຄືວ່າ 2-3,000 ບາດນີ້ແຫຼະເນາະ. ກໍລວມໆມູນຄ່າມື້ວານນີ້ຫາ 50,000-60,000 ບາດພຸ້ນແຫຼະພີ່ນ້ອງເນາະ ມື້ດຽວພີ່ນ້ອງເນາະ. ປາດໂທ້ ແຕ່ວ່າ ຖືວ່າໂຊກລົ້ນທັບຄອບຄົວນ້ອງໃບເຕີຍພີ່ນ້ອງເນາະ. ກໍດີໃຈນຳ ນ້ອງບັດໄຊກໍໄດ້ເຫັນນ້ອງໆເພິ່ນໄດ້ ກໍຊິໄດ້ເງິນໃຊ້ໜີ້ແດ່ ໄດ້ໂທລະສັບໄປຮ່ຳໄປຮຽນແດ່. ນ້ອງບັດໄຊກໍດີໃຈນຳຫັ້ນແຫຼະພີ່ນ້ອງເນາະ ເພາະວ່າກໍອີ່ຕົນພີ່ນ້ອງ ຄືນ້ອງໃບເຕີຍນີ້ກໍເປັນເດັກນ້ອຍທີ່ວ່າໃຊ້ວຽກໃຊ້ງານນີ້ບໍ່ໄດ້ຍາກເລີຍພີ່ນ້ອງເນາະ. ແບບນ້ອງບັດໄຊບອກວ່າ ນ້ອງໄປອັນນັ້ນນີ້ໃຫ້ແດ່ ຄືຊ່ວງ ເວົ້າຍ້ອນໄປໜ້ອຍໜຶ່ງພີ່ນ້ອງເນາະ ຕອນພໍ່ນ້ອງເບວເສຍພີ່ນ້ອງເອີຍ ຕອນພໍ່ນ້ອງເບວເສຍນີ້ກໍນ້ອງເພິ່ນກໍ ນ້ອງເພິ່ນຫາມາຊ່ອຍວຽກພີ່ນ້ອງເນາະ ມາຊ່ອຍວຽກມານັ້ນນີ້ຫັ້ນແຫຼະ. ກ່ອນມື້ທີ່ວ່າເກີດອຸບັດຕິເຫດ ກໍນ້ອງບັດໄຊເຫັນນ້ອງໃບເຕີຍມານອນຢູ່ເຮືອນນ້ອງເບວກໍຫຼາຍມື້ເຕີບແຫຼະ ແລ້ວກໍມາຢູ່ເປັນໝູ່ນ້ອງເບວກັບນ້ອງໂບຫັ້ນແຫຼະພີ່ນ້ອງເອີຍ. ແລ້ວກໍມື້ພໍ່ເສຍເພິ່ນກໍຊ່ອຍວຽກແລ່ນນັ້ນແລ່ນນີ້ ໄປຊື້ນັ້ນຊື້ນີ້ ຊື້ເຄື່ອງຊື້ຫຍັງກໍຕາກຝົນໄປໄດ້ພີ່ນ້ອງເນາະ ກັບນ້ອງໂບນີ້ ໄປເປັນໝູ່ນ້ອງໂບ ເພາະວ່າມັນບໍ່ມີເດັກນ້ອຍຊ່ອຍເດ້ພີ່ນ້ອງເນາະ. ຄອບຄົວຍາດຕິພີ່ນ້ອງນ້ອງເບວນີ້ ສ່ວນຫຼາຍກໍມີແຕ່ຜູ້ໃຫຍ່ ມີແຕ່ຊາວບ້ານ ແບບວ່າເຮົາໄປຊື້ເຄື່ອງມາເລັກມານ້ອຍ ຊື້ນັ້ນຊື້ນີ້ນີ້ ກໍມີແຕ່ນ້ອງໆເພິ່ນສອງຄົນ ນ້ອງໂບກັບນ້ອງໃບເຕີຍ ແລ້ວກໍນ້ອງພັດໄຊກັບນ້ອງເບວ ແບບວ່າເດັກນ້ອຍແດ່ຫັ້ນນະ ແບບວ່າເຮັດວຽກເຮັດງານນັ້ນນີ້ນະພີ່ນ້ອງເອີຍ. ສ່ວນຫຼາຍກໍມີແຕ່ຜູ້ໃຫຍ່ ຍອມຮັບວ່ານ້ອງໆເພິ່ນນີ້ກໍດຸພີ່ນ້ອງເນາະ. ແລ້ວກໍຄືວ່າໄດ້ຍິນວ່າຮຽນກໍເກັ່ງອີກ ນ້ອງໃບເຕີຍນີ້ກໍໄດ້ຍິນແມ່ເພິ່ນເວົ້າມື້ຄືນນີ້ຫາອາຈານວ່າໄດ້ທີໜຶ່ງທີສອງ ທີໜຶ່ງທີສອງ ແບບວ່າຮຽນເກັ່ງວ່າຊັ້ນຊະ ເປັນນັກຮຽນເກັ່ງ. ຄືວ່າປີນີ້ນີ້ ນັກຮຽນເກັ່ງໃນບ້ານ ໃນໂຮງຮຽນ ແບບວ່າຕາມທີ່ນ້ອງພັດໄຊເຄີຍໄດ້ຍິນມາ ກໍຄືແບບ ຖ້າຫາກວ່າຜູ້ໃດຮຽນເກັ່ງ ໄດ້ຄະແນນດີນີ້ ກໍຊິມີແບບທຶນ ໄດ້ແບບວ່າມີທຶນການສຶກສາໃຫ້ ແບບວ່າເດືອນລະ ເດືອນເທົ່າໃດນ້ອງບໍ່ໄຊບໍ່ຮູ້ ແຕ່ວ່າມີທຶນ. ຄືນ້ອງໂບນີ້ກໍໄດ້ຍິນຄ່າວໆວ່າເປັນນັກຮຽນທຶນ ແບບວ່າທາງລັດ ທາງພັກທາງລັດເພິ່ນສົ່ງເສີມຫັ້ນນະພີ່ນ້ອງເນາະ ສົ່ງຮຽນນັ້ນນີ້ ຕາມທີ່ນ້ອງປະໄຊຮູ້ມາຄ່າວໆເນາະ ກໍຍັງບໍ່ແນ່ໃຈ ໂຕນີ້ກໍໄດ້ ປະມານນັ້ນເນາະ. ເອົາ ໂອເຄ ກໍຕໍ່ເລື່ອງທີສາມບາດນີ້ເນາະ. ເລື່ອງທີສາມນີ້ ລຸ້ນ ພີ່ນ້ອງເອີຍເນາະ ມື້ນີ້ມີລຸ້ນເຊີໄພໃຫຍ່ອີກແລ້ວ ພີ່ນ້ອງເນາະ. ບອກເລີຍວ່າລຸ້ນເຊີໄພໃຫຍ່ ພີ່ນ້ອງເນາະ. ຕອນນີ້ ນີ້ພີ່ນ້ອງເອີຍເນາະ ເຊີໄພໃຫຍ່ພີ່ນ້ອງເອີຍ. ເງິນຈຳນວນນີ້ຊິເປັນຂອງຜູ້ໃດ ແລະ ນ້ອງພອນໄຊຊິເອົາໄປຊື້ຫຍັງ ດຽວຖ້າຕິດຕາມເບິ່ງພີ່ນ້ອງເນາະ. ກໍຖືວ່າກ້ອນໃຫຍ່ເຕີບພີ່ນ້ອງເນາະ. ເປັນຈຳນວນເງິນຢູ່ 800 ດອນລາ 800 USA 800 ຫຼຽນຫັ້ນແຫຼະພີ່ນ້ອງເນາະ ຄືວ່າປະມານ 20,000 ກວ່າບາດພີ່ນ້ອງເອີຍ. ພໍດີວ່າມີທາງແມ່ໃຈດີເນາະ ເພິ່ນຝາກເງິນຈຳນວນນີ້ມາໃຫ້ນ້ອງພັດໄຊ. ບອກເລີຍບໍ່ວ່າໄປຊື້ຫຍັງພີ່ນ້ອງເນາະ. ຄືວ່ານີ້ແຫຼະພີ່ນ້ອງເອີຍ ເອົາເປັນວ່າໃຫ້ລຸ້ນເອົາຊະເນາະ ວ່າເງິນຈຳນວນ 20,000 ກວ່າບາດນີ້ ນ້ອງພັດໄຊຊິເອົາໄປຊື້ຫຍັງ ແລະ ຜູ້ໃດຊິເປັນຜູ້ໂຊກດີເດີພີ່ນ້ອງເດີ. ຖ້າລຸ້ນ ຖ້າຕິດຕາມເບິ່ງນຳກັນພີ່ນ້ອງເອີຍ. ບອກແຕ່ວ່າມື້ນີ້ມີລຸ້ນໂຊກໃຫຍ່ແນ່ນອນພີ່ນ້ອງເອີຍເນາະ ໂຊກໃຫຍ່ ອີກມື້ໜຶ່ງພີ່ນ້ອງເນາະ ຫຼັງຈາກທີ່ວ່ານ້ອງພັດໄຊເຊີໄພນ້າສາວນ້ອງໂບນ້ອງເບວໄປ ອັນນັ້ນກໍເປັນໂຊກໃຫຍ່ແຮງສຳລັບນ້ອງພັດໄຊເລີຍແຫຼະ ຕາມທີ່ເຄີຍເຊີໄພມາເນາະ ເປັນລົດລາຄາ 50,000 ບາດ ແລ້ວກໍໄດ້ໄປມອບໃຫ້ເພິ່ນແລ້ວເນາະ. ແລ້ວກໍເທື່ອນີ້ອີກກໍເປັນເທື່ອທີສອງພີ່ນ້ອງເນາະ ແຕ່ຍັງບໍ່ຮູ້ວ່າຊິເປັນຂອງຜູ້ໃດ ໃຜຊິເປັນຜູ້ໂຊກດີເນາະ. ນ້ອງໃບເຕີຍກໍໄດ້ແລ້ວ ໂທລະສັບກະ ເງິນໃຊ້ໜີ້ກໍໄດ້ແລ້ວ ແຕ່ວ່າຍັງເປັນໜີ້ ຍັງເປັນໜີ້ເລັກໆນ້ອຍໆ ໃບເຕີຍກໍໄດ້ ກໍເບົາໄປເຕີບແລ້ວພີ່ນ້ອງເນາະ. ນ້ອງໂບກໍໄດ້ແລ້ວ iPad ທີ່ເພິ່ນຢາກໄດ້. ຍັງໃຜບາດນີ້ພີ່ນ້ອງເອີຍ ຍັງບໍ່ທັນໄດ້ ຍັງບ່າວບີ້ບໍ່? ບ່າວບີ້ກໍເຫັນຈົ່ມ ເຫັນຈົ່ມຢາກໄດ້ໂທລະສັບຢູ່ໃດນັ້ນກະ ເພິ່ນວ່າເພິ່ນຢາກໄດ້ iPhone ວ່າຊັ້ນ ເພິ່ນຢາກໄດ້ iPhone ຂອງພໍ່ລີເພິ່ນຢູ່. ບ່າວຍາວ ບ່າວຍາວນີ້ກະ ສະແດງວ່າຊື້ລົດນີ້ກໍພໍໄດ້ນີ້ພີ່ນ້ອງເນາະ ແຕ່ວ່າພໍແຕ່ລົດຈີນ ພໍລົດແບບນ້ອງນ້ອຍຫັ້ນນະ 20,000 ກວ່າບາດ ໄດ້ຢູ່ລົດແບບນ້ອງນ້ອຍ. ເປັນຂອງໃຜເດ້ພີ່ນ້ອງເນາະ? ນ້ອງເບວບໍ່? ນ້ອງເບວກໍຄືວ່າຕາແຕກຢູ່ ໂທລະສັບກໍເຫັນໄປຂອນແກ່ນກໍຊື້ໃຫ້ແດ່ ຊື້ໃຫ້ແດ່ ຊື້ໃຫ້ແດ່ຢູ່. ນ້ອງປາໄຊກໍຈັກຊິວ່າໄດ້ພີ່ນ້ອງເນາະ ຊື້ໃຫ້ກໍຢາກຊື້ໃຫ້ຢູ່ ແຕ່ວ່າເຮົາມັນກະ ຄືນ້ອງປາໄຊເປົ້າໝາຍຕອນນີ້ກະຄືເກັບເງິນພີ່ນ້ອງເນາະ ເກັບເງິນໄວ້ສູ່ຂໍນ້ອງເບວຫັ້ນແຫຼະພີ່ນ້ອງເອີຍ ໄປຈັດງານແຕ່ງໄວໆນີ້ແຫຼະ ບໍ່ເກີນປີໜ້າວ່າຊັ້ນຊະ ທີ່ວ່າຊິເຮັດ. ນ້ອງປາໄຊກໍເລີຍວ່າຕັ້ງມົກຕັ້ງໃຈຫາເງິນຫາຄຳ ເພາະວ່ານ້ອງປາໄຊບໍ່ຢາກໃຫ້ເດືອດຮ້ອນພໍ່ເດືອດຮ້ອນແມ່ ບໍ່ຢາກໃຫ້ພໍ່ແມ່ແຕ່ງໃຫ້ພີ່ນ້ອງເນາະ. ນ້ອງປາໄຊຊິຫາເງິນດ້ວຍຕົວເອງ ກໍຊິແຕ່ງດ້ວຍຕົວເອງພີ່ນ້ອງເນາະ ບໍ່ຢາກໃຫ້ ເພາະພໍ່ແມ່ເພິ່ນກໍລ້ຽງເຮົາມາໃຫຍ່ແລ້ວ. ຄະແນນວ່ານ້ອງປາໄຊບໍ່ມີເງິນ ນ້ອງປາໄຊກໍຊິບໍ່ແຕ່ງພີ່ນ້ອງເນາະ. ອັນນີ້ຄືນ້ອງປາໄຊເວົ້າກັບພໍ່ກັບແມ່ໄວ້ແລ້ວວ່າ ຄະແນນວ່າເຮົາເອົາເມຍເອົາຫຍັງນີ້ ເຮົາຊິບໍ່ໃຫ້ຍາກເຈົ້າ ເລື່ອງເງິນຄຳ ເລື່ອງຄ່າດອກຄ່າດອງນີ້ ເຮົາຊິເປັນຄົນຫາເອງ. ນ້ອງປາໄຊເວົ້າກັບພໍ່ກັບແມ່ແບບນີ້ແຫຼະພີ່ນ້ອງເນາະ ເພາະວ່າພໍ່ແມ່ເພິ່ນກໍລ້ຽງເຮົາມາແຕ່ນ້ອຍຈົນໃຫຍ່ພີ່ນ້ອງເນາະ ເພິ່ນກະນັບມື້ເພິ່ນກະເຖົ້າພີ່ນ້ອງເນາະ. ຮົາກໍບໍ່ຢາກໃຫ້ເພິ່ນເປັນພາລະກັບເຮົາອີກ ພີ່ນ້ອງເອີຍ. ກໍດຽວຖ້າຕິດຕາມເບິ່ງວ່າຊັ້ນຊະ ລຸ້ນເບິ່ງເດີພີ່ນ້ອງເດີ ວ່າຊິເປັນຂອງຜູ້ໃດເນາະພີ່ນ້ອງເນາະ. ອັນນີ້ບໍ່ແມ່ນວ່ານ້ອງພາໄຊເອົາມາອ້າງ ເອົາມາອວດເດີພີ່ນ້ອງເນາະ. ຢາກໃຫ້ພໍ່ແມ່ພີ່ນ້ອງຫາໄດ້ລຸ້ນນຳກັນເນາະພີ່ນ້ອງເນາະ ວ່າຊິເປັນຂອງຜູ້ໃດເນາະພີ່ນ້ອງເນາະ. ໂອເຄ ນີ້ ຄັນເວົ້າເລື່ອງອ້າຍຍາວກະ ໂທລະສັບກະໄດ້ແລ້ວ ລາວກະຍັງແຕ່ລົດຂີ່ເນາະ. ບ່າວບີ້ກະເຫັນວ່າຢາກໄດ້ລົດນຳແດ່ ໂທລະສັບກະຢາກໄດ້ໄອໂຟນວ່າຊັ້ນ. ໂອ້ຍ ນ້ອງເບວກະຢາກໄດ້ໄອໂຟນ ເພາະວ່າ ບໍ່ແມ່ນ ບໍ່ຢາກໄດ້ໄອໂຟນ ເພິ່ນຢາກໄດ້ອັນໂທລະສັບໄປຖ່າຍຄລິບ ພີ່ນ້ອງເນາະ. ຢາກໄດ້ໂທລະສັບໄປຖ່າຍຄລິບ ເພາະວ່າທີ່ວ່າຖ່າຍຄລິບທຸກມື້ນີ້ກໍເປັນໂທລະສັບໜ່ວຍດຽວ ໂທລະສັບທີ່ນ້ອງພາໄຊຖ່າຍຢູ່ປັດຈຸບັນນີ້ແຫຼະ ເປັນຂອງນ້ອງພາໄຊ ຄືແບບນີ້ແຫຼະ. ເພາະວ່າເຮົາຍັງຢູ່ຄົນລະເຮືອນເດ້ພີ່ນ້ອງເອີຍ ນ້ອງພາໄຊເພິ່ນຢູ່ເຮືອນ ບາງເທື່ອນ້ອງເບວເພິ່ນຢາກຖ່າຍຄລິບ ນ້ອງສາວເພິ່ນກໍວ່າຖ່າຍຄລິບນັ້ນຖ່າຍຄລິບນີ້ຢູ່ເຮືອນເພິ່ນ ມັນຍາກພີ່ນ້ອງເນາະ. ມັນຍາກແຫຼະ ແບບ ຄືເພິ່ນກະ ຄືນ້ອງພາໄຊຕ້ອງໄດ້ຖ່າຍແລ້ວເບິດທຸກຢ່າງ ກ່ອນນ້ອງເບວຈັ່ງໄດ້ຖ່າຍຫັ້ນນະພີ່ນ້ອງເອີຍ. ກະຍັງຄິດຢູ່ນີ້ກະໄດ້ ຄະແນນວ່າມັນຍາກ ມັນຈຳເປັນອີ່ຫຼີກະຊິໄປດາວໃຫ້ເພິ່ນເນາະ ເພາະວ່າມັນຖາມວ່າມັນຈຳເປັນບໍ່ ມັນກະຈຳເປັນ ເພາະວ່າຊ່ອງນ້ອງເບວນີ້ກະຊ່ອງໜຶ່ງກະຕ່າງຫາກ ຫຼືຊ່ອງນ້ອງເພິ່ນຕ່າງຫາກ ຊ່ອງນ້ອງພາໄຊຕ່າງຫາກ ແຕ່ວ່າຍັງຖ່າຍໜ່ວຍດຽວກັນ ຍ້ອນວ່າມັນບໍ່ມີໜ່ວຍຖ່າຍ ເພາະວ່າຂອງນ້ອງເພິ່ນຫາ ມັນເປັນໄອໂຟນ 12 ແລ້ວບາດນີ້ມັນຮ້ອນ ເວລາຖ່າຍແລ້ວມັນຮ້ອນ ແລ້ວກະມັນໂຫຼດຄລິບລົງກະຍາກພີ່ນ້ອງເນາະ ມັນຖ່າຍກະບໍ່ໄດ້ດົນວ່າຊັ້ນຊະ. ອີກຢ່າງກະກ້ອງມັນກະມົວ ເພາະວ່າກ້ອງໜ້າຫາກະມີແຕ່ຂີ້ຝຸ່ນ ຂີ້ຝຸ່ນເຂົ້າ ກ້ອງຫຼັງກະຕາແຕກພີ່ນ້ອງເອີຍ. ເອົາ ມີແຕ່ວ່າແນວນັ້ນແຫຼະເດີພີ່ນ້ອງເດີ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບ ປິດຄລິບພຽງເທົ່ານີ້ກ່ອນ. ລຸ້ນເບິ່ງ ຕິດຕາມເບິ່ງຕອນຕໍ່ໄປ ຄລິບຕໍ່ໄປ ວ່ານ້ອງພາໄຊຊິໄປທາງໃດຕໍ່. ສຳລັບຄລິບນີ້ ກ່ອນອື່ນໝົດກໍຕ້ອງຂໍຂອບບຸນຂອບຄຸນທາງແມ່ໃຈດີທາງຕ່າງປະເທດຫຼາຍໆເດີ ທີ່ຝາກເງິນຈຳນວນນີ້ມາໃຫ້ລູກເປັນສະພານບຸນໃຫ້. ຈັ່ງໃດກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ. ແມ່ໃຫ້ມາເທົ່ານີ້ກໍຂໍໃຫ້ກັບຄືນໄປຫາແມ່ຮ້ອຍເທົ່າພັນເທົ່າ. ປາສະຈາກໂລກໄພໄຂ້ເຈັບ ຂຶ້ນເໜືອລ່ອງໃຕ້ ກໍຂໍໃຫ້ເດີນທາງຕະຫຼອດປອດໄພ ມີແຕ່ຄົນຮັກຄົນແພງ. ຜູ້ອື່ນຂ້າງເຈັບໃຫ້ເຈົ້າຂ້າງໄດ້ ຜູ້ອື່ນຂ້າງໄຂ້ໃຫ້ເຈົ້າຂ້າງມີ ໃຫ້ເຈົ້າໄດ້ເປັນເສດຖີຮ້ອຍລ້ານພັນລ້ານ ນັບແຕ່ມື້ນີ້ວັນນີ້ເດີແມ່ເດີ. ໃຫ້ລ່ຳລວຍກວ່າເກົ່າ ເງິນໄຫຼນອງທອງໄຫຼມາ ເງິນດອນລາໃຫ້ໄຫຼເຂົ້າຫຼາຍໆກວ່າເກົ່າ ຮ້ອຍເທົ່າພັນເທົ່າພຸ້ນແຫຼະເດີ. ສາທຸ. ແລ້ວກໍຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ຫຼາຍໆ ທີ່ເຂົ້າມາຊົມ ແລະ ເປັນກຳລັງໃຈທາງນ້ອງພາໄຊໂດຍຕະຫຼອດມາ ບໍ່ປະບໍ່ຖິ້ມ. ຈັ່ງໃດກໍຄອມເມັນເຂົ້າມາ ພີ່ນ້ອງລຸ້ນນຳກັນເນາະ. ໂດຍ ສຳລັບຄລິບນີ້ລາແລ້ວ ສະບາຍດີ. ຜິດພາດປະການໃດຂໍໂທດຂໍອະໄພນຳເດີພີ່ນ້ອງເດີ.